ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ມາທຳຄວາມເຂົ້າໃຈກ່ຽວກັບເຮືອນທີ່ອາໄສຮ່ວມກັນໃນອອສເຕຣເລຍ ໂດຍ ອັຟນານ ມາລິກ. ເຮືອນທີ່ອາໄສຮ່ວມກັນ ຫຼື Shared Housing ກຳລັງກາຍເປັນທີ່ນິຍົມຫຼາຍຂຶ້ນໃນອອສເຕຣເລຍ ເພາະຫຼາຍຄົນພະຍາຍາມແບ່ງເຮືອນໃຫ້ເຊົ່າກັບຄົນອື່ນ ເພື່ອປະຢັດຄ່າເຊົ່າເຮືອນ. ດັ່ງນັ້ນ, ມີປັດໄຈສຳຄັນຫຍັງແດ່ທີ່ທ່ານຄວນພິຈາລະນາເມື່ອຕັດສິນໃຈຈະເຮັດໃນສິ່ງນີ້ ແລະ ທ່ານຈະຫຼີກລ່ຽງການສໍ້ໂກງໄດ້ແນວໃດ? ໃນຕອນນີ້ຂອງ Australia Explained ເຮົາຈະຄົ້ນຫາສິ່ງທີ່ກ່ຽວຂ້ອງກັບເຮືອນທີ່ອາໄສຮ່ວມກັນ ຫຼື Shared Housing ມາສະເໜີຕໍ່ທ່ານ. ທ່າມກາງວິກິດການດ້ານຄ່າຄອງຊີບທີ່ເພີ່ມຂຶ້ນ, ຫຼາຍຄົນກຳລັງຊອກຫາເຮືອນທີ່ອາໄສຮ່ວມກັນ ຫຼື Shared Housing. ຄຳກຳນົດ ຫຼື definition ຂອງເຮືອນທີ່ອາໄສຮ່ວມກັນ ຫຼື Shared Housing ຂອງສຳນັກງານສະຖິຕິອອສເຕຣເລຍ ກໍຄື ຄົວເຮືອນທີ່ມີສອງຄົນຂຶ້ນໄປ ທີ່ບໍ່ມີຄວາມກ່ຽວຂ້ອງກັນ, ອາຍຸ 15 ປີຂຶ້ນໄປ ອາໄສຢູ່ນຳກັນ. Claudia Conley ເປັນຜູ້ຈັດການຊຸມຊົນຂອງ Flatmates ຊຶ່ງເປັນຖານອິນເຕີເນັດໃນການຕິດຕໍ່ກັບບຸກຄົນທີ່ຊອກຫາບ່ອນພັກຮ່ວມກັນໂດຍສະເພາະ. A share house is a home that is made up of people who aren't related and aren't in a couple. Share Housing ແມ່ນເຮືອນທີ່ປະກອບດ້ວຍຜູ້ຄົນທີ່ບໍ່ມີຄວາມສຳພັນ ແລະ ບໍ່ແມ່ນຜົວເມຍທີ່ອາໄສຢູ່ນຳກັນ ພາຍໃຕ້ຫຼັງຄາດຽວກັນ ແລະ ແບ່ງປັນຄ່າເຊົ່າ, ແບ່ງປັນຄ່າໃຊ້ຈ່າຍຕ່າງໆ. ເຖິງແມ່ນຈະມີຄວາມເຊື່ອທົ່ວໄປວ່າ ຄົນໜຸ່ມມັກຈະແບ່ງເຊົ່າເຮືອນຕອນຍ້າຍອອກຈາກບ້ານເພື່ອໄປເຮັດວຽກ ຫຼື ການສຶກສາ, ແຕ່ Claudia ກ່າວວ່າ ມັນບໍ່ໄດ້ເປັນເຊັ່ນນັ້ນອີກຕໍ່ໄປ. The stereotype for share houses is young people, you know, under the age of 35. We've actually seen this demographic decrease by ຄວາມເຊື່ອທີ່ວ່າ Share Housing ແມ່ນສຳລັບຄົນໜຸ່ມສາວອາຍຸຕ່ຳກວ່າ 35 ປີ, ທີ່ຈິງແລ້ວຈຳນວນປະຊາກອນກຸ່ມນີ້ຫຼຸດລົງ 10% ໃນປີທີ່ຜ່ານມາ ແລະ ພວກເຮົາເຫັນສະມາຊິກຂອງເຮົາທີ່ມີອາຍຸຫຼາຍກວ່າ 55 ປີເພີ່ມຂຶ້ນ 10% ໃນໄລຍະ 12 ເດືອນທີ່ຜ່ານມາ ແລະ ນີ້ເປັນເພາະວ່າ ພວກເຮົາກຳລັງມີເຈົ້າຂອງເຮືອນທີ່ເປີດຫ້ອງວ່າງໃນເຮືອນຂອງເຂົາເຈົ້າໃຫ້ເຊົ່າ ເພື່ອຊ່ວຍຄ່າໃຊ້ຈ່າຍທີ່ເພີ່ມຂຶ້ນທີ່ເຮົາປະສົບເມື່ອບໍ່ດົນມານີ້. ຄ່າໃຊ້ຈ່າຍທີ່ເພີ່ມຂຶ້ນໄດ້ບັງຄັບໃຫ້ຊາວອອສເຕຣເລຍຫຼາຍຄົນຕ້ອງຫຼຸດຜ່ອນຄ່າໃຊ້ຈ່າຍ ແລະ ຊອກຫາທາງເລືອກທີ່ເໝາະສົມກັບງົບປະມານຫຼາຍຂຶ້ນ. Claudia ກ່າວວ່າ Share Housing ໄດ້ມີຄວາມນິຍົມຫຼາຍໃນ 2 ປີທີ່ຜ່ານມາ ເພາະອັດຕາດອກເບ້ຍທີ່ເພີ່ມຂຶ້ນ. In the past 2 years, I guess demand for share housing has really skyrocketed, and that is because of the rising ໃນ 2 ປີທີ່ຜ່ານມາ, ຂ້ອຍຄິດວ່າຄວາມຕ້ອງການຂອງ Shared Housing ໄດ້ເພີ່ມຂຶ້ນ ແລະ ນັ້ນເປັນເພາະຄ່າຄອງຊີບທີ່ເພີ່ມຂຶ້ນ ແລະ ເພາະວິກິດການຄ່າເຊົ່າເຮືອນ. Shared Housing ອາດຈະມີລາຄາແພງສຳລັບຜູ້ຄົນ ແລະ ຍັງມີຄ່າໃຊ້ຈ່າຍອື່ນໆອີກ, ແຕ່ມັນຍັງຖືກກວ່າຫຼາຍເມື່ອທຽບໃສ່ກັບການເຊົ່າເຮືອນທົ່ວໄປ. ຜູ້ອາໄສໃນເຮືອນທີ່ອາໄສຮ່ວມກັນ ຫຼື Shared Housing ມັກຈະຈັດລຳດັບຄວາມສຳຄັນກັບຄວາມສາມາດໃນການໃຊ້ຈ່າຍຕ່າງໆ ຍ້ອນຄວາມຈຳກັດທາງການເງິນ. In fact, 85% of our audience live in share housing because of financial reasons, and this is really a combination of 85% ຂອງລູກຄ້າຂອງເຮົາອາໄສຢູ່ໃນ Shared Housing ເພາະເຫດຜົນທາງການເງິນ ແລະ ນີ້ແມ່ນເພື່ອການເກັບທ້ອນເງິນໃນການຊື້ເຮືອນ ຫຼື ວິຖີຊີວິດຂອງຕົນເອງ. ເຫດຜົນຂອງການຢູ່ໃນ Shared Housing ຍ້ອນຄ່າເຊົ່າເຮືອນອາດຈະຖືກກວ່າ. ບໍ່ພຽງແຕ່ຜູ້ປະສົບກັບບັນຫາດ້ານການເງິນເທົ່ານັ້ນ, ແຕ່ຜູ້ຍ້າຍຖິ່ນຖານທີ່ຫາກໍມາເຖິງ ໂດຍບໍ່ເຄີຍມີປະຫວັດການເຊົ່າເຮືອນ ກໍມັກຈະຊອກຫາເຮືອນພັກຮ່ວມກັນ. Verinda Kendall ຜູ້ຊ່ຽວຊານດ້ານທີ່ຢູ່ອາໄສໃນວິກຕໍເຣຍກ່າວວ່າ ຜູ້ອົບພະຍົບໃໝ່ປະເຊີນກັບການທ້າທາຍໃນການຊອກຫາເຮືອນເຊົ່າແບບປົກກະຕິ ແລະ ສ່ວນຫຼາຍຈະຫັນໄປຫາບ່ອນພັກຮ່ວມກັນແທນ. Especially new migrants, if they don't have a history, they are struggling and they are moving towards a share housing. ໂດຍສະເພາະຜູ້ອົບພະຍົບທີ່ມາຮອດໃໝ່ໆ, ຖ້າຫາກເຂົາເຈົ້າບໍ່ມີປະຫວັດການເຊົ່າ, ເຂົາເຈົ້າຈະຕ້ອງດີ້ນລົນເພື່ອຊອກຫາບ່ອນພັກອາໄສ ແລະ ເຂົາເຈົ້າກຳລັງອວາຍໜ້າໄປຫາ Shared Housing. Mr. Kendall ກ່າວວ່າ ຈຳນວນເຮືອນໃຫ້ເຊົ່າ ແລະ ຄວາມຕ້ອງການຍັງມີບົດບາດສຳຄັນໃນການເຮັດໃຫ້ເຮືອນທີ່ອາໄສຮ່ວມກັນ ຫຼື Shared Housing ເປັນທາງເລືອກທີ່ເປັນໄປໄດ້ຫຼາຍຂຶ້ນສຳລັບຜູ້ທີ່ຊອກຫາບ່ອນພັກອາໄສໃນຕະຫຼາດເຊົ່າທີ່ມີການແຂ່ງຂັນສູງ. If we put a house on the market, we usually get 40 to 100 applications in first week. And that makes things ຖ້າເຮົາມີເຮືອນໃຫ້ເຊົ່າ, ຕາມປົກກະຕິແລ້ວເຮົາຈະໄດ້ຮັບໃບສະໝັກ 40 ເຖິງ 100 ໃບໃນອາທິດທຳອິດ ແລະ ນັ້ນເຮັດໃຫ້ສິ່ງຕ່າງໆຍາກຫຼາຍສຳລັບຜູ້ອົບພະຍົບໃໝ່ ແລະ ຜູ້ທີ່ກຳລັງຂາຍເຮືອນ ແລະ ຍ້າຍໄປຢູ່ເຮືອນເຊົ່າ ເພາະບໍ່ມີຄວາມສາມາດໃນການຈ່າຍໄດ້. ຜູ້ທີ່ເຊົ່າເຮືອນຢູ່ແລ້ວກໍສາມາດແບ່ງເຮືອນຂອງເຂົາເຈົ້າໃຫ້ເຊົ່າ ເພື່ອແບ່ງເບົາຄ່າເຊົ່າເຮືອນ, ແຕ່ເຂົາເຈົ້າຕ້ອງໄດ້ຮັບອະນຸຍາດຈາກເຈົ້າຂອງເຮືອນກ່ອນ, ມິສເຕີ ແຄນດອລ ອະທິບາຍ. They can be a head renter or multiple head renter. They're liable to pay rent on time. They're liable ອາດຈະມີຜູ້ເຊົ່າເຮືອນຫຼັກຄົນໜຶ່ງ ຫຼື ຫຼາຍຄົນ ແລະ ເຂົາເຈົ້າມີໜ້າທີ່ຮັບຜິດຊອບທີ່ຈະຈ່າຍຄ່າເຊົ່າເຮືອນຕາມເວລາ ແລະ ນັ້ນຄືວິທີທຳງານຂອງການແບ່ງເຊົ່າ ຫຼື sublease. ຫົວໜ້າຜູ້ເຊົ່າເຮືອນຕ້ອງຮັບຜິດຊອບທຸກຢ່າງ ແລະ ເຂົາເຈົ້າຈະເປັນຜູ້ສື່ສານກັບເຈົ້າຂອງເຮືອນ ຫຼື ຕົວແທນ, ຊຶ່ງເອີ້ນວ່າ real estate agent. ເມື່ອເຈົ້າຂອງເຮືອນແບ່ງເຮືອນໃຫ້ເຊົ່າໃນຂະນະທີ່ອາໄສຢູ່ໃນເຮືອນຫຼັງນັ້ນ, ເຂົາມີໜ້າທີ່ຮັບຜິດຊອບໃນການຈັດຫາສິ່ງອຳນວຍຄວາມສະດວກພື້ນຖານທັງໝົດ. They should have a different kitchen, separate bathroom, and there is some restriction around cleaning and stuff. ເຂົາເຈົ້າຄວນມີເຮືອນຄົວທີ່ແຍກກັນ, ມີຫ້ອງນ້ຳຕ່າງຫາກ ແລະ ມີຂໍ້ຈຳກັດບາງຢ່າງກ່ຽວກັບການທຳຄວາມສະອາດ. ມັນຄ້າຍກັບການຕົກລົງກັນທີ່ເຂົາເຈົ້າຕ້ອງເຮັດ ເພື່ອເຮັດໃຫ້ເຮືອນຫຼັງນັ້ນໜ້າຢູ່. ການແກ້ໄຂຂໍ້ຂັດແຍ່ງໂດຍທັນທີເປັນສິ່ງສຳຄັນສຳລັບການຮັກສາເຮືອນທີ່ອາໄສຮ່ວມກັນໃຫ້ຢູ່ຢ່າງສະຫງົບ ແລະ ສະບາຍໃຈສຳລັບທຸກຄົນທີ່ມີສ່ວນກ່ຽວຂ້ອງ. ມິສ ຄອນລີ ແນະນຳວ່າຜູ້ເຊົ່າເຮືອນ ແລະ ເຈົ້າຂອງເຮືອນຄວນຈະເຮັດທຸກຢ່າງລະຫວ່າງເຂົາເຈົ້າໃຫ້ເປັນລາຍລັກອັກສອນເພື່ອຫຼີກເວັ້ນການຂັດແຍ່ງ. Both parties are highly encouraged to ensure you have absolutely everything written down about your arrangement. ເຮົາຊຸກຍູ້ໃຫ້ທັງສອງຝ່າຍແນ່ໃຈວ່າທ່ານມີທຸກຢ່າງທີ່ຂຽນໄວ້ກ່ຽວກັບການຈັດການຂອງທ່ານ, ວ່າທ່ານຈະອາໄສຢູ່ບ້ານນັ້ນດົນປານໃດ, ທ່ານຈະຈ່າຍຄ່າເຊົ່າເຮືອນຫຼາຍປານໃດ, ຄ່າມັດຈຳ ຫຼື ບອນແມ່ນຫຍັງ. ຖ້າຫາກສິ່ງຕ່າງໆແຕກເສຍຫາຍເດ, ໃຫ້ຂຽນຂໍ້ມູນທີ່ສຳຄັນໄວ້ ແລະ ໃຫ້ທັງສອງຝ່າຍລົງນາມ. ການຊອກຫາ shared housing ອາດເປັນເລື່ອງທ້າທາຍ, ໂດຍສະເພາະກັບການສໍ້ໂກງທີ່ເພີ່ມຂຶ້ນເລື້ອຍໆສຳລັບຜູ້ທີ່ກຳລັງຊອກຫາເຮືອນເຊົ່າ. ມິສ ຄອນລີ ຍອມຮັບວ່າການສໍ້ໂກງນັ້ນເກີດຂຶ້ນແທ້, ແຕ່ຢ້ຳວ່າມັນສາມາດຫຼີກລ່ຽງໄດ້. Someone's messaged you online and they're offering you a beautiful penthouse apartment in Melbourne with views of the city. It's fully furnished. You have all these ຖ້າຫາກວ່າມີຄົນສົ່ງຂໍ້ຄວາມໄປຫາທ່ານທາງອິນເຕີເນັດ ແລະ ເຂົາເຈົ້າໄດ້ສະເໜີເພັນເຮົາສ໌ທີ່ສວຍງາມຢູ່ເມລເບີນ ພ້ອມດ້ວຍວິວຂອງເມືອງ ແລະ ມີການຕົບແຕ່ງຢ່າງເຕັມທີ່, ທ່ານມີສິ່ງອຳນວຍຄວາມສະດວກ ແລະ ເຄື່ອງໄຟຟ້າໃໝ່ ແລະ ລາຄາເຊົ່າພຽງແຕ່ 200 ໂດລາຕໍ່ອາທິດ, ຟັງເບິ່ງແລ້ວມັນຈະດີເກີນກວ່າຄວາມເປັນຈິງ ແລະ ນັ້ນອາດເປັນການຫຼອກລວງສໍ້ໂກງ. ທາງທີ່ດີຄວນໃຊ້ຄວາມລະມັດລະວັງເມື່ອຕິດຕໍ່ກັບບຸກຄົນທີ່ສະເໜີສິນຄ້າ ຫຼື ບໍລິການທາງອິນເຕີເນັດ ໂດຍບໍ່ສາມາດພົບດ້ວຍຕົນເອງ. ມິສ ຄອນລີ ກ່າວອີກ. If there's lots of excuses being put up from someone as to why they can't meet you, that could be a scam. ຖ້າຫາກມີຂໍ້ແກ້ຕົວຫຼາຍຢ່າງຈາກບາງຄົນວ່າເປັນຫຍັງເຂົາຈຶ່ງບໍ່ສາມາດພົບກັບທ່ານ, ນັ້ນອາດເປັນການສໍ້ໂກງ ແລະ ນັ້ນເປັນສິ່ງທີ່ຕ້ອງລະວັງ. ມັນຈຳເປັນທີ່ຈະຢືນຢັນຄວາມຖືກຕ້ອງຂອງບ່ອນໃຫ້ເຊົ່າ ແລະ ຕົວຕົນຂອງຜູ້ທີ່ທ່ານກຳລັງສື່ສານນຳ, ໂດຍສະເພາະຜູ້ທີ່ວາງແຜນຈະຍ້າຍໄປຢູ່ອອສເຕຣເລຍ. This can be extremely difficult as you obviously want to have your accommodation organised before you arrive, but from our perspective ນີ້ອາດເປັນເລື່ອງຍາກຫຼາຍ, ເພາະເຫັນໄດ້ວ່າທ່ານຢາກຈັດການເລື່ອງບ່ອນພັກຂອງທ່ານກ່ອນທ່ານຈະໄປເຖິງ, ແຕ່ໃນຄວາມເຫັນຂອງເຮົາ, ນັ້ນເປັນສິ່ງທີ່ປອດໄພທີ່ສຸດທີ່ທ່ານສາມາດເຮັດໄດ້ ເພື່ອຊ່ວຍຫຼຸດຜ່ອນການສໍ້ໂກງ. ເປັນສະມາຊິກ ຫຼື Subscribe ຫຼື ຕິດຕາມ Podcast Australia Explained ສຳລັບຂໍ້ມູນທີ່ມີຄຸນຄ່າ ແລະ ຄຳແນະນຳກ່ຽວກັບການຕັ້ງຖິ່ນຖານໃນຊີວິດໃໝ່ຂອງທ່ານໃນອອສເຕຣເລຍ. ທ່ານມີຄຳຖາມ ຫຼື ແນວຄິດແນວໃດກ່ຽວກັບຫົວຂໍ້ບໍ່? ສົ່ງອີເມວເຖິງພວກເຮົາທີ່ australiaexplained@sbs.com.au. ເນື້ອເລື່ອງໂດຍ Afnan Malik ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.